ກິດຈະກຳພາຍໃຕ້ຫົວຂໍ້ງານແຫ່ງຄວາມຝັນ ເຊິ່ງໄດ້ຈັດຂຶ້ນໂດຍການຮ່ວມມືລະຫວ່າງໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ ແລະ ອາສາສະໝັກຈາກໂຄງການການແບ່ງປັນ ແລະ ປູກຈິດສຳນຶກລະດັບພາກພື້ນ ສາທາລະນະລັດເກົາຫຼີ ເພື່ອສ້າງຄວາມອາດສາມາດ ແລະ ກ້າສະແດງອອກຂອງເດັກພິການໃນສັງຄົມ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2026 ທີ່ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ຈັນສະໝອນ ຜາງທະວົງ ຜູ້ອຳນວຍການໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ທ່ານ ເຈວອນ ລີ ຜູ້ປະສານງານໂຄງການກອຍກ້າສະຫະລັດເກົາຫຼີປະຈຳລາວ, ພ້ອມດ້ວຍພະນັກງານ, ຄູອາຈານ, ອາສາສະໝັກໄວໜຸ່ມຈາກໂຄງການການແບ່ງປັນ ແລະ ປູກຈິດສຳນຶກລະດັບພາກພື້ນ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ກິດຈະກຳຄັ້ງນີ້ເປັນອີກບາດກ້າວທຳອິດທີ່ສຳຄັນໃຫ້ແກ່ນ້ອງນັກຮຽນທີ່ມີຄວາມບົກຜ່ອງທາງດ້ານການໄດ້ຍິນ ແລະ ທາງດ້ານສາຍຕາ ໃນການເປີດໂລກແຫ່ງຄວາມງຽບສະຫງົບ, ສາມາດອອກມາສື່ສານກັບໂລກພາຍນອກ, ກໍຄືການດຳລົງຊີວິດຄືຄົນປົກກະຕິໃນສັງຄົມໄດ້. ຜ່ານການຕິດຕາມສັງເກດເຫັນວ່າກິດຈະກຳນີ້ມີຄວາມສຳຄັນຫຼາຍສຳລັບນ້ອງໆເປັນເດັກພິເສດ ຫຼືຈະເວົ້າອີກຢ່າງໜຶ່ງກໍຄືເປັນເດັກທີ່ເມື່ອກ່ອນຈະມອງວ່າເປັນເດັກດ້ອຍໂອກາດ, ແຕ່ຕອນນີ້ບໍ່ແມ່ນແລ້ວເນາະ. ເມື່ອມີກິດຈະກຳທີມງານເກົາຫຼີເຂົ້າມາໂຮງຮຽນແຫ່ງນີ້, ເຫັນວ່ານ້ອງໆມີຄວາມກະຕືລືລົ້ນຕໍ່ກິດຈະກຳເຫຼົ່ານີ້, ເພາະມັນເປັນການຝຶກທັກສະທາງດ້ານຮ່າງກາຍ ແລະ ມັນສະໝອງໃຫ້ເຂົາເຈົ້າ. ເຂົາເຈົ້າຈະມີຄວາມຮູ້ສຶກວ່າເຂົາເຈົ້າມີຕົວຕົນໃນສັງຄົມ, ເປັນບຸກຄົນທີ່ສຳຄັນ, ເຊິ່ງບໍ່ໄດ້ເປັນດ້ອຍໂອກາດອີກແລ້ວ. ຮູ້ສຶກຕົນເອງມີສິດເທົ່າທຽມກັບຄົນທົ່ວໆໄປເນາະ, ອັນທີໜຶ່ງ ແລະ ອັນທີສອງກໍເຫັນວ່ານ້ອງໆນີ້ ເມື່ອມີກິດຈະກຳເຫຼົ່ານີ້ແລ້ວ ກໍເຫັນວ່າເຂົາເຈົ້າມີສະໝອງຄິດໄປໄກເພື່ອອະນາຄົດຂອງຕົນເອງໃນຕໍ່ໜ້າເນາະ. ແລ້ວຢາກຝາກເຖິງສັງຄົມທົ່ວໆໄປ ໃນມຸມມອງສຳລັບເດັກພິເສດ ເຊັ່ນວ່າເດັກຫູໜວກປາກກຶກ ເຊິ່ງເຂົາເຈົ້າຈະໃຊ້ເປັນພາສາມື, ແຕ່ເຂົາເຈົ້າຮຽນແບບດຽວກັບຫຼັກສູດແກນກາງຂອງກະຊວງສຶກສາ. ເຂົາເຈົ້າສາມາດຂຽນໜັງສືໄດ້ປົກກະຕິ ແລະ ກໍສາມາດອ່ານໄດ້ ແລະ ເຂົ້າໃຈເນື້ອຄວາມ. ຈຶ່ງຢາກຝາກເຖິງສັງຄົມວ່າ ຈົ່ງເຫັນຄວາມສຳຄັນ ແລະ ໃຫ້ສິດເຂົາເຈົ້າເທົ່າທຽມກັບເດັກທົ່ວໆໄປ. ຢູ່ປະເທດລາວແມ່ນເຮົາກໍຢາກຊ່ວຍໂຮງຮຽນຄົນພິການ, ຍ້ອນວ່າຢູ່ເກົາຫຼີເປັນດຽວນີ້ກໍເຊີນນັກຮຽນຄົນພິການ ຫຼື ພັດທະນາຫຼັກສູດຄົນພິການກໍຄືຊິໜ້າຈະສຳຄັນຫຼາຍ. ແຕ່ຂອງເຮົາແມ່ນຢູ່ປະເທດເກົາຫຼີກໍມີວິຊາການຫຼາຍຢູ່, ແຕ່ຖ້າໄດ້ແມ່ນຢາກຊ່ວຍນຳ. ແຕ່ຢູ່ປະເທດລາວກໍດຽວນີ້ໂຮງຮຽນກໍດີຫຼາຍຄືກັນ, ແຕ່ມີນັກຮຽນກໍຢາກຮຽນກ່ຽວກັບພັດທະນາອາຊີບກັບພັດທະນາສຶກສາເອງ, ແຕ່ເຮົາກໍດີໃຈເຮັດວຽກນຳເຈົ້າ. ດຽວນີ້ ແຕ່ເທື່ອທຳອິດນີ້ສຳຄັນທີ່ສຸດແມ່ນເຮົາກໍເຮັດວຽກໂຮງຮຽນຢູ່ນີ້ກ່ອນ. ດຽວນີ້ແມ່ນ ຢູ່ນີ້ແມ່ນນັກຮຽນກໍ 100 ປາຍຄົນ, ແຕ່ນັກຮຽນທຸກຄົນກໍງາມຫຼາຍ. ເຮົາກໍເຮັດວຽກຢູ່ນີ້ຕັ້ງໃຈກ່ອນ. ຫຼັງຈາກເຮົາກໍມີອົງການແມ່ນເຮົາກໍຢາກຊ່ວຍ, ດຽວນີ້ແມ່ນປົກກະຕິແມ່ນເຮົາກໍຊ່ວຍຄົນພິການຜູ້ບໍ່ໄດ້ຍິນ, ແຕ່ວ່າມື້ໜ້າເຮົາກໍໄດ້ແມ່ນຜູ້ບໍ່ໄດ້ເຫັນ, ເຮົາກໍຢາກຊ່ວຍຄືກັນ. ໂຄງການຄຸຍຄ່າກໍຖ້າມີອົງການແມ່ນເຮົາກໍຢາກຊ່ວຍພັດທະນາຫຼັກສູດກ່ຽວກັບຄົນພິການເຈົ້າ. ສຳລັບກິດຈະກຳຄັ້ງນີ້ປະກອບມີການປຸງແຕ່ງກາເຟ, ເຄື່ອງດື່ມປະສົມ, ການປຸງແຕ່ງອາຫານ, ສຳຜັດກັບການຫຼິ້ນແບບພື້ນເມືອງຂອງເກົາຫຼີ, ການລະບາຍສີ ແລະ ກິດຈະກຳອື່ນໆ ທີ່ເປັນການສະແດງເຖິງວັດທະນະທຳລາວ ແລະ ເກົາຫຼີ ເພື່ອເປັນການເສີມຂະຫຍາຍມິດຕະພາບ ແລະ ຄວາມເຂົ້າໃຈອັນດີ, ໂດຍສະເພາະຄົນປົກກະຕິກັບຄົນພິການ ສາມາດຢູ່ຮ່ວມກັນໃນສັງຄົມຢ່າງເທົ່າທຽມກັນ. ທຸກຄົນເລືອກເກີດບໍ່ໄດ້, ແຕ່ສາມາດເລືອກເຮັດໃນສິ່ງທີ່ດີໃນຊີວິດ, ເພາະເຂົາເຈົ້າກໍບໍ່ຢາກເປັນພາລະຂອງຄອບຄົວ ແລະ ສັງຄົມ. ກ່ຽວກັບໂຄງການຂອງພວກເຮົາທີ່ເຮັດຢູ່ໂຮງຮຽນພິເສດໜອງແຕ່ງ ນະຄອນຫຼວງວຽງຈັນ. ໂຄງການຂອງພວກເຮົາຫຼັກໆສອນຢູ່ສາມຢ່າງ. ຕົວທີໜຶ່ງແມ່ນການສອນບາຣິສຕາ, ຕົວທີສອງແມ່ນການສອນປຸງແຕ່ງກາເຟ ແລະ ຕົວທີສາມແມ່ນການສອນສິລະປະ ແລະ ກິລາ ຢູ່ໂຮງຮຽນພິການນະຄອນຫຼວງວຽງຈັນ, ເຊິ່ງຂ້າພະເຈົ້າຮັບຜິດຊອບກ່ຽວກັບການສອນດິຈິຕອນ AI ຫຼື ການສອນຄອມພິວເຕີພື້ນຖານໃຫ້ກ່ຽວກັບນັກຮຽນພິເສດຢູ່ໂຮງຮຽນແຫ່ງນີ້. ແລະ ມື້ນີ້ພວກເຮົາມີງານແຫ່ງຄວາມຝັນ, ຂ້ອຍຮັບຜິດຊອບກ່ຽວກັບການປຸງແຕ່ງອາຫານເກົາຫຼີ ຊື່ວ່າຕັອກບົກກີ ແລະ ອາຫານລາວທີ່ຂ້ອຍມັກແມ່ນເຂົ້າຊອຍຫຼວງພະບາງ. ໂດຍ ສະບາຍດີ, ຂ້າພະເຈົ້າຊື່ນາງສຸດາລາດເນາະ, ຄວາມຮູ້ສຶກທີ່ໄດ້ເຂົ້າຮ່ວມກິດຈະກຳໃນມື້ນີ້ ຈາກທີ່ຄວາມຮູ້ທີ່ໄດ້ຈາກອາສາສະໝັກເກົາຫຼີໃນມື້ນີ້ ບໍ່ວ່າຈະເປັນບາຣິສຕາກາເຟ ແຕ້ມຮູບເນາະ ພວກນ້ອງຮູ້ສຶກວ່າໄດ້ຄວາມຮູ້ທີ່ຫຼາກຫຼາຍ ແລ້ວກະເປັນສິ່ງໜຶ່ງທີ່ວ່າຊິຊ່ວຍໃຫ້ພວກນ້ອງມີອາຊີບຕິດໂຕ. ນ້ອງຊື່ທ້າວຄຳແພງ, ນ້ອງຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳຂອງເກົາຫຼີ, ບໍ່ວ່າຈະເປັນກາເຟ, ກິດຈະກຳຖ່າຍຮູບ, ກິດຈະກຳແຕ້ມຕ່າງໆ, ພວກນ້ອງຫຼິ້ນແລ້ວພວກນ້ອງມີຄວາມສຸກຫຼາຍ. ເພິ່ນວ່າ ຫວັງວ່າກິດຈະກຳທີ່ໄດ້ເຂົ້າຮ່ວມ, ບໍ່ວ່າຈະເປັນເຕະບານ ຫຼືວ່າກິດຈະກຳຕ່າງໆ, ພິເສດທີ່ສຸດກໍຄືເຕະບານ ແມ່ນຈະເອົາໄປນຳໃຊ້ໃນຊີວິດປະຈຳວັນຂອງເພິ່ນ ເຊັ່ນການອອກກຳລັງກາຍຕ່າງໆ. ຫຼານຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມກິດຈະກຳໃນມື້ນີ້ ເພາະວ່າຫຼານກໍບໍ່ເຄີຍໄດ້ຮ່ວມກິດຈະກຳປານໃດ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ນັກຮຽນໄດ້ສະແດງອອກເຖິງພອນສະຫວັນ ແລະ ຄວາມສາມາດເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ສັງຄົມເຫັນຄຸນຄ່າ ແລະ ໃຫ້ໂອກາດແກ່ເດັກພິການຢ່າງເທົ່າທຽມ. ສຳລັບບັນຍາກາດພາຍໃນແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ຄຶກຄື້ນມ່ວນຊື່ນ.